ພໍດີລິບຫົວເພິ່ນກໍ່ຂຶ້ນ. ເພິ່ນຈັດແປງເສົາ. ແມ່ນ. ງາມ ໃຫ້ເຮັດງາມ. ນີ້ເສົາ. ໂດຍ ກາບສະບາຍດີ ສະຫວັດດີເດີພີ່ນ້ອງເດີ. ມື້ນີ້ບ່າວເກັ່ງມາຢູ່ທີ່ດິນລຸງພາມີພີ່ນ້ອງ ມາອັບເດດເຮືອນເພິ່ນວ່າໄປຮອດໃສແລ້ວ. ບ່າວເກັ່ງບໍ່ໄດ້ຢູ່ປະມານ 5-6 ມື້ເນາະ ມາວ່າຊິປ່ຽນແປງໄປສ່ຳໃດ. ພໍດີມາກໍພໍດີຊ່ວງບ່າຍໆ ພີ່ນ້ອງເອີຍ ຊ່າງເພິ່ນກໍຢຸດກິນເຂົ້າຊ່ວງນີ້. ມາລະປາດ ຈະປ່ຽນແປງໄປຫຼາຍເຕີບແລ້ວພີ່ນ້ອງ. ຊ່າງເພິ່ນກໍ່ເສົາໂຊທາງໜ້າບ້ານແລ້ວ. ກໍ່ເປັນເສົາໃຫຍ່ເລີຍ. ຊ່າງມັນກໍຢຸດກິນເຂົ້າຊ່ວງນີ້. ກໍ່ສາມເສົາແລ້ວ ແລ້ວເພິ່ນກຳລັງໂບກ ໂບກສອງເສົາ ກຳລັງເລີ່ມໂບກ. ເພິ່ນກໍ່ແລ້ວແຕ່ຫຼາຍມື້ກ່ອນແລ້ວ ກຳລັງເລີ່ມໂບກ ງາມແລ້ວ. ໄດ້ຍິນແຕ່ວ່າລຸງພາມີ ແລ້ວກະເຂົາເອື້ອຍແຫຼມແດ່ ມາຊ່ອຍກັນຂຸດ ກະຊິຫຼາຍຄົນແດ່ລະ ຄັບແມ່ຈ່ອຍແດ່ ມາຊ່ອຍກັນຂຸດຂຸມຫ້ອງນ້ຳວ່າ. ບ່າວເກັ່ງກະຄາວຽກ ບໍ່ໄດ້ມາສ່ອງເບິ່ງເລີຍ ຕື່ນມາແລ້ວກະໄປເລີຍ. ປ້າ ເພິ່ນວ່າຂຸດແລ້ວແລ້ວ ເພິ່ນວ່າ. ປ້າ ບັກເລິກພີ່ນ້ອງ ລິບຫົວ ຂຸມບັກໃຫຍ່. ໂອ້ ທາງພຸ້ນກໍມີອີກຂຸມໜຶ່ງ. ທາງນີ້ກໍແລ້ວແລ້ວ ຫ້ອງນ້ຳເພິ່ນເຮັດຂ້າງນີ້. ຂ້າງໆເຮືອນ. ໄປພີ່ນ້ອງ ໄປເບິ່ງທາງໃນບາດນີ້. ຫ້ອງນ້ຳກໍຂຸດແລ້ວແລ້ວ ມາທາງນີ້ກໍເຢັນຈ້ອຍໆ ພີ່ທອນ ຫ້ອງນ້ຳເພິ່ນ ລົມວອຍໆເນາະ ທາງນີ້ ມັນຊິຫົ່ມຫຼັງຄາ ແດດປ່ຽນມາທາງນີ້ ທອນຫ້ອງນ້ຳເພິ່ນ. ຜູ້ຊ່າງເພິ່ນກຳລັງກິນເຂົ້າທາງນັ້ນ ແຕ່ບ່າວເກັ່ງຊິພາພີ່ນ້ອງເຂົ້າໄປເບິ່ງທາງໃນ ວ່າເພິ່ນເຮັດຮອດໃສແລ້ວ. ມາບາດນີ້ກໍເພິ່ນຕິດກະໂລຮຽບຮ້ອຍແລ້ວພີ່ນ້ອງ. ກໍ່ແລ້ວ ແລ້ວກໍຕິດກະໂລ ໂບກແລ້ວ. ຕິດທັງຂ້າງນຳ ທັງຂ້າງກໍຕິດແລ້ວບາດນີ້. ງາມອີ່ຫຼີພີ່ນ້ອງເອີຍ ທັງພື້ນກໍໄດ້ ນຽນກິບເລີຍ ສະເໝີເຈັດເລີຍພີ່ນ້ອງ ລຸບໍ່ຕິດເລີຍ. ງາມແລ້ວ ທັງຂ້າງຊິອອກສີຂາວໆ ກັນລື່ນຄັກແນ່ເດ້ພີ່ນ້ອງ ກະໂລນີ້ ເປັນລາຍຫີນອ່ອນມາ ຫ້ອງກວ້າງກະກວ້າງພີ່ນ້ອງເອີຍ ຢາກຊິຢູ່ແບບນີ້. ພໍດີລິບຫົວເພິ່ນກໍ່ຂຶ້ນ ກະຕິດແຜ່ນກະໂລຂຶ້ນ. ຄັກໆໆ ງາມແລ້ວບາດນີ້. ພໍດີ ຄືຊິແຫ້ງແລ້ວຕິເນາະ. ຢາກເຂົ້າໄປເບິ່ງຢູ່ ແຕ່ວ່າຢ້ານມັນບໍ່ທັນແຫ້ງພີ່ນ້ອງ ຂອງເພິ່ນຊິແຕກ. ຄັກອີ່ຫຼີ ບໍ່ໄດ້ມາຫຼາຍມື້ເຕີບ ມາບາດນີ້ແບບວ່າເພິ່ນເລີ່ມຕິດກະໂລແລ້ວ. ທາງນອກກໍ່ເສົາໂຊແລ້ວ. ແຜ່ນກະໂລເພິ່ນສັນໄວ້ທາງນີ້. ຢູ່ທາງນີ້ເພິ່ນທັນໄດ້ກໍ່ ເພິ່ນປະໄວ້ຊິເປັນຫ້ອງຄົວ ຄືຊິແມ່ນເພິ່ນໃສ່ໄວ້ໃສ່ໄມ້ໂຊລາບໍ? ໂອ້ ທາງນີ້ນ້ອງລາຕີເພິ່ນກໍຍ່າງມາເບິ່ງນຳ. ໂດຍ ສະບາຍດີພີ່ນ້ອງ ມາເບິ່ງເຮືອນອ້າຍມື້ນີ້ ມາລົງຄລິບແດ່ ເພາະວ່າເພິ່ນເຂົ້າໄວຟາຍພີ່ນ້ອງ ລອງເຂົ້າເບິ່ງເນາະ. ທາງເຮືອນເຮົາກໍໄດ້ຢູ່ດອກ ໄດ້ຢູ່ພີ່ນ້ອງ ແຕ່ວ່າມັນກໍລາຄາສູງເຕີບເດ້ເນາະ. ເພື່ອສິ່ງໃຊ້ໄຟໄປມັນໄກ ມັນຊິຍາກກວ່າທາງພີ້ພີ່ນ້ອງ ກໍແພງຢູ່ ເພາະວ່າ ແຕ່ກໍອ້າຍເພິ່ນກໍເລີຍວ່າລອງໃສ່ເບິ່ງ ເພາະວ່າມັນລຳບາກແຮງພີ່ນ້ອງ ຄືເຮົານີ້ເນາະ ເປັນຄືຖ່າຍຄລິບຫັ້ນນະພີ່ນ້ອງ ທາງເຮືອນເຮົາ ລົງຄລິບເນາະ ພາກັນນັ່ງລົງ ບາງທີກໍເກືອບ 10 ໂມງພີ່ນ້ອງ ແຕ່ລະມື້ນະ. ບາງເທື່ອເປັນຊົ່ວໂມງຍັງບໍ່ໄດ້. ແມ່ນ ກັບຄວາມອົດທົນເນາະພີ່ນ້ອງ ຈັກຊິວ່າຈັ່ງໃດແຫຼະ ມັນກໍແບບໃນສິ່ງທີ່ເຮົາມັກຫັ້ນນະ ວ່າແລ້ວກໍມັນລົງຍາກ ແຕ່ວ່າອ້າຍເພິ່ນເວົ້າວ່າຈັກເທົ່າໃດແຫຼະ ບໍ່ແມ່ນ 2-3 ລ້ານພຸ້ນບໍ ປະມານນີ້ບໍ່ຈັກເນາະ. 3 ລ້ານພຸ້ນແຫຼະ 3 ລ້ານ 3 ລ້ານ ທາງບ້ານເຮົາແຮງຊິຄັກແລ້ວເນາະ. ແມ່ນ ເພາະວ່າມັນກໍຊິຍາກແດ່ ທາງເຮືອນເຮົາ ເພິ່ນບໍ່ໃຫ້ໃສ່ຫຼັກໄຟພີ່ນ້ອງ ທາງເຮືອນຫັ້ນມັນບໍ່ມີຫຼັກໄຟ ເພິ່ນບໍ່ໃຫ້ເຮັດ ເພິ່ນວ່າມັນເປັນດິນຂອງເພິ່ນ. ແມ່ນ ມັນກໍເລີຍຍາກ ບໍ່ໄດ້ພາກັນຢູ່ດົນເຕີບ. ຊ່າງເພິ່ນກິນເຂົ້າ. ແມ່ນ ກິນເຂົ້າ ເຮົາກໍເລີຍໄດ້ໂອກາດມາເລາະເລີຍ. ຍັງບໍ່ທັນເຫັນເລີຍ ຄັກເລີຍ. ພາກັນມາສ່ອງເບິ່ງ ຄັກເນາະ ພໍດີລິບຫົວເຈົ້າເລີຍເດ້ຫະ. ແມ່ນ ພໍດີງາມ ຄັກແລ້ວນີ້. ເປັນຫ້ອງນ້ຳແມ່ນບໍ່ນີ້? ແມ່ນ ງາມ ງາມເນາະ ກັນລື່ນຄັກແນ່ເດ້ຫະ. ແມ່ນ ສີນີ້ລະງາມ ເພິ່ນເອີ້ນວ່າລາຍຫີນອ່ອນບໍ? ແມ່ນ ງາມເນາະ. ງາມແມ່ນ. ກວ້າງໃນທາງໃນ ກວ້າງ. ອັນນີ້ແຫຼະ ສ່ຳນີ້ນະພີ່ນ້ອງ ອັນນັ້ນເຮົາໄປຢູ່ນຳເພິ່ນຢູ່ທາງໃນເມືອງ ເພິ່ນຍັງເຮັດຫອມໆຢູ່. ມັນກໍເປືອງພື້ນທີ່. ມັນພື້ນທີ່ບໍ່ຫຼາຍກໍຍັງງາມ. ເພິ່ນກໍຊິເຮັດພໍດີແບບເຮົາອາບນ້ຳ. ປ້າ ສ່ຳນີ້ພີ່ນ້ອງ ເຂົ້າໄປແລ້ວ ປ້າ ສະຫວ່າງເນາະ ໃຫຍ່. ແມ່ນ ພໍດີງາມ. ມັນເຫຼືອໄວ້ເຮັດເຮືອນຄົວກໍກວ້າງເລີຍພີ່ນ້ອງ. ແມ່ນ ເຫຼືອຫຼາຍອະ ໃນກ້ອງອາດຈະຫ້ອມເນາະ ແຕ່ຄວາມເປັນຈິງນີ້ນະ ກວ້າງແຮງ ງາມ ຊ່າງໄປເຮັດງາມ. ສ່ຳຊິໃສ່ກວ້າງ ມີແຕ່ພາກັນໄປເລາະເບິ່ງທາງໃນດູ ບໍ່ໄດ້ມາດົນລະ ມາເພິ່ນວ່າປ່ຽນແປງໄປຫຼາຍແລ້ວ ທາງນອກກໍແລ້ວ ເພິ່ນໂບກແລ້ວລະ. ເພິ່ນຍັງບໍ່ທັນເຮັດ ເພິ່ນທາງເຂົາ. ແມ່ນ. ຍັງບໍ່ທັນເຮັດ. ມື້ເຮົາເມືອນະ ເພິ່ນທັນໄດ້ສາບແລ້ວທາງໃນນີ້ ເພິ່ນສາບແລ້ວມາແລ້ວເບິດລະ. ແຕ່ເກົ່າຕອນເຮົາເມືອໃໝ່ໆ ລະເພິ່ນສາບແຕ່ທາງໃນ ທາງໃນຫ້ອງ ບາດນີ້ແລ້ວເບິດແລ້ວ. ສາບແລ້ວເບິດແລ້ວ. ອັນນີ້ປູນເພິ່ນໄວ້ໂບກເສົາ ແຕ່ວ່າເພິ່ນຢຸດກິນເຂົ້າກ່ອນ. ເພິ່ນໂບກເສົາ ທາງນີ້ໂບກເສົາຍາວ. ຕົວນັ້ນຊິແລ້ວແລ້ວ ຕົວນັ້ນເນາະ. ໃກ້ຊິແລ້ວລະ. ຍັງຕົວນີ້ກັບຕົວນັ້ນ. ແມ່ນ ປ້າ ຕົວນີ້ແລ້ວເລີຍ ໃກ້ແລ້ວ ທາງເທິງນີ້ນະ. ໃກ້ແລ້ວ ໄດ້ເຄິ່ງໜຶ່ງແລ້ວ. ແນວງອຍເພິ່ນ. ໝາຍຄວາມວ່າເພິ່ນຈັດແປງເສົາເນາະ. ແມ່ນ. ງາມ ໃຫ້ເຮັດງາມ. ເປັນເສົາໂຊ ເສົາໃຫຍ່ ໂຊໜ້າບ້ານ. ທາງໜ້າບ້ານພີ່ນ້ອງ ທາງນີ້ກະງາມຫຼາຍ ຫ້ອງນ້ຳ ເສົາໃຫຍ່ເຕີບ. ກໍຍ່າງໄປເບິ່ງກີ້ນີ້ ຄືຊິແມ່ນແລ້ວແຫຼະ. ໄປເບິ່ງເພິ່ນຂຸດແຕ່ມື້ກ່ອນວ່າ ເຮົາກໍບໍ່ໄດ້ພາກັນມາໃກ້ເລີຍ. ໄປເຮັດທາງອື່ນເນາະ. ແມ່ນ. ພາກັນເຮັດວຽກທາງອື່ນ. ທາງພຸ້ນເພິ່ນກໍເຮັດເຮືອນຫັ້ນນະ ກະສ້າງເພິ່ນ. ງາມແຮງຢູ່ດອກທາງນັ້ນ. ແມ່ນ. ອັນນັ້ນກໍໄດ້ຂຶ້ນໄດ້ເຮືອນແມ່ບິງເພິ່ນເນາະ. ແມ່ນ. ໃກ້ແລ້ວ ໃກ້ແລ້ວ. ເຮືອນເພິ່ນໄດ້ສູງກວ່າໝູ່ ແລ້ວກໍງາມກວ່າໝູ່. ແມ່ນ ສູງກວ່າໝູ່ເລີຍ. ດອກສອງຊັ້ນເນາະ ແນມໄປນີ້ກໍສະຫວ່າງ. ຫາກໍມີສອງຊັ້ນຫຼັງແລກ. ແຖວນີ້ນະ ມີແຕ່ຊັ້ນດຽວ ແລ້ວກໍຊົງໂມເດີນຊັ້ນດຽວເບິດເລີຍ. ສ່ວນຫຼາຍຊິເປັນຊົງໂມເດີນເບິດ. ແມ່ນ ງາມ. ອັນນັ້ນກໍຊົງໂມເດີນຄືກັນ ແຕ່ສອງຊັ້ນ. ໂດຍ ງາມໆ ດີເນາະ ສວຍງາມ. ຊ່າງມັນກຳລັງເຮັດ. ຂ້າງໆ ກໍມີເຮືອນຄືກັນ ເພິ່ນກຳລັງເຮັດ. ຂອງເພິ່ນກໍໄດ້ ສວຍງາມຫຼາຍເນາະ. ມີແຕ່ເພິ່ນກຳລັງເລີ່ມປຸກໄປທາງນັ້ນກໍໄດ້. ແມ່ນ. ຕັ້ງເສົາໄວ້. ເປັນດິນຈັດສັນພີ່ນ້ອງເນາະ ຕໍ່ໄປກໍຊິເປັນໝູ່ບ້ານໃຫຍ່ເນາະ. ໃຫຍ່. ກໍໄດ້ມີໝູ່ມີຄູ່ພີ່ນ້ອງ. ສະບາຍເນາະ. ແລ້ວນີ້ FC ເພິ່ນແຮ່ງຖາມຫຼາຍວ່າ ແລ້ວນີ້ຊິເອົາແມ່ເຖົ້າມາຢູ່ບໍ່ ຫຼືວ່າຈັ່ງໃດພີ່ນ້ອງ ເພິ່ນວ່າຊິເອົາມາຢູ່ເບິດເລີຍບໍ່ ກໍບໍ່ຮູ້ພີ່ນ້ອງ. ໃນຄວາມໃນໃຈກໍຢາກໃຫ້ເພິ່ນມາ ແຕ່ເພິ່ນກໍຜູ້ເຖົ້າເນາະພີ່ນ້ອງ ສ່ວນຫຼາຍເພິ່ນກໍຊິມັກຄວາມງຽບ ແຕ່ວ່າຖ້າຊິມາພີ້ພັດ ມັນກໍຢາກອັນນັ້ນແດ່ ບາງທີກໍ ມີສຽງເພງສຽງຫຍັງຜູ້ເຖົ້າເນາະ ເພິ່ນກໍຊິບໍ່ອັນນັ້ນປານໃດ ຢູ່ໃສກໍໄດ້ພີ່ນ້ອງເນາະ ບໍ່ເປັນຫຍັງ. ມີແຕ່ຟັງເບິ່ງ ເພິ່ນຢູ່ໃສໄດ້ກໍຢູ່ຫັ້ນແຫຼະ ບ່ອນສຳບາຍຈິດໃຈເພິ່ນ. ມັນກໍຢູ່ໃສກໍໄດ້ນະ ຂໍແຕ່ສະບາຍໃຈຄືວ່າແຫຼະ. ອັນນີ້ກໍເພິ່ນກໍຊິມາຢູ່ດອກພີ່ນ້ອງເນາະ ເພິ່ນແຮ່ງດີໃຈເດ້ ເພິ່ນຢາກໃຫ້ລູກຫຼານໄດ້ ແມ່ນ ຢາກໃຫ້ປະສົບຜົນສຳເລັດພີ່ນ້ອງ ເວົ້າແລ້ວກໍມີກໍດີເນາະ ເຫື່ອແຮງພີ່ນ້ອງ ຫາເພື່ອຊິໄດ້ ແມ່ນ ກໍບໍ່ແມ່ນເລື່ອງງ່າຍໆເດ້ ກໍຜູ້ໃຫຍ່ເພິ່ນກໍຊ່ອຍນຳຫັ້ນແຫຼະພີ່ນ້ອງ ເຮົາກໍບໍ່ໄດ້ມີແຕ່ວ່າເຮົາຜູ້ດຽວດອກເນາະ. ແມ່ນ. ເພື່ອຊິຫາໄດ້ຕົວເອງກໍງາມແຮງ ເສົາໂຊ ອ້າຍເພິ່ນໄດ້ກໍດີໃຈແລ້ວພີ່ນ້ອງ. ແມ່ນ ດີໃຈນຳໂລງເພິ່ນ ໂອ້ ປານປະຕູກໍໄດ້. ສ້າງໃຫ້ພັກຜ່ອນກິນເຂົ້າ. ລອງວາແຂນເບິ່ງດູຫາ ປາດ ຕົວພິລຶກເນາະ ກວ້າງ. ກວ້າງ ມັນເປັນຫ້ອງໂຖງໃຫຍ່ເລີຍ. ເອີ ເພິ່ນໂບກແລ້ວ ໂບກແລ້ວແລ້ວ. ຂ້ອຍລືມເບິ່ງ ຄິດວ່າຍັງ. ນັ້ນແຫຼະ ຂ້ອຍທ້ວງວ່າເພິ່ນໂບກແລ້ວແລ້ວ. ແມ່ນ ເພາະວ່າເຮົາເມືອຫຼາຍມື້ເດ້. ເຮົາເມືອນະ ເພິ່ນທັນໄດ້ໂບກ ເພິ່ນໂບກແຕ່ຢູ່ໃນ. ມາບາດນີ້ແລ້ວແລ້ວ ມີແຕ່ກໍ່ເສົາໂຊ ແລ້ວກໍຍັງທາງນອກເນາະ. ແມ່ນ ຍັງທາງນອກ ແລ້ວບາດນີ້ກໍທາງນອກ ເພິ່ນໂທມາ ກະແລງເພິ່ນໂທມາພີ່ນ້ອງ ເພິ່ນວ່າຊິແວ່ມາຫາ ເພິ່ນວ່າມາຫຼິ້ນ ເພິ່ນກໍ່ກຳແພງ ເພິ່ນພັກຜ່ອນພີ່ນ້ອງ. ປາແຫຼມກໍກໍ່ກຳແພງໄດ້ຫຼາຍເລີຍເນາະ. ແມ່ນ ຍັງຂ້າງໜຶ່ງ. ແມ່ນ ເພາະວ່າເພິ່ນເຮັດເອງພີ່ນ້ອງ ຖ້າຊິໄປຈ້າງໝູ່ນີ້ກໍພໍແຮງເນາະ ອັນໃດເຮັດເອງໄດ້ກໍເຮັດໄປ. ແມ່ນ ເຮົາກໍບໍ່ມີເວລາເຂົ້າໄປຮອດຊ່ອຍ. ແມ່ນ ບໍ່ໄດ້ຊ່ອຍ ມີແຕ່ເພິ່ນເນາະມາຊ່ອຍເຮົາ. ມີແຕ່ເພິ່ນມາຊ່ອຍຂຸດຫ້ອງນ້ຳອີ່ຫຍັງກໍຈົນແລ້ວພີ່ນ້ອງ ປາແຫຼມກໍເນາະ ຊ່ອຍກັນນັ້ນແຫຼະ ມັນກໍຈັກຊິວ່າຈັ່ງໃດແຫຼະ ເຮັດເອງດີກວ່າ ເພື່ອຄວາມໝັ້ນໃຈເນາະ ບາງທີກໍຄ່ອຍເຮັດໄປເນາະ ບາງທີເຫັນໝູ່ເຮັດພັດ ບາງທີເຮົາບໍ່ໄດ້ເບິ່ງນຳເພິ່ນ ກໍຄືວ່າຫັ້ນແຫຼະເນາະ ກໍເຮົາເຮັດເອງເດ້ ຕັ້ງເສົາອີ່ຫຍັງກໍໄດ້ ອັນນັ້ນກໍ່ເອງດີກວ່າ ເພາະວ່າຕັ້ງເສົາຕອນແລກກໍພາກັນໄປຊ່ອຍເນາະ ຈັກມື້ ສອງມື້ຫວາ ສອງມື້ຫຼືສາມມື້ພຸ້ນລະ. ຫຼາຍມື້ເຕີບ. ຈັກວ່າສາມມື້ ເພາະວ່າເສົາເພິ່ນມາບໍ່ຄົບເດ້. ທາງໃນນີ້ກໍປ້າພີ່ນ້ອງ ກວ້າງຂວາງງາມໄດ້ເນາະ ແຕ່ທາງນອກແລ້ວບັດນີ້ເນາະ. ແມ່ນ. ສາດນະ ທາງນອກ ທາງໃນແລ້ວ ທາງໃນກໍຄືຊິປະມານນີ້ ຈັກມື້ພີ່ນ້ອງ ເຮົາກໍບໍ່ໄດ້ຢູ່ ແລ້ວກໍບໍ່ໄດ້ເບິ່ງຄລິບແດ່. ເຮົາບໍ່ໄດ້ຢູ່ເປັນທິດ. ບໍ່ຄ່ອຍມີເວລາປານໃດພີ່ນ້ອງ ເຮົາກໍເຮັດນັ້ນເຮັດນີ້ແລ້ວກໍແລ້ວ. ເຂົ້າກັນເນາະ ກັບເຫຼັກທາງເທິງເພິ່ນທາສີນະ. ງາມ ທາງເທິງ. ບາດເພິ່ນໂບກແລ້ວສີເຂົ້າກັນເລີຍ. ແມ່ນ ເຂົ້າກັນດີເລີຍ. ກັບຫຼັງຄາເລີຍກໍພໍດີເຂົ້າກັນ ເບິ່ງເຮົາບໍ່ອອກ. ສວຍງາມຢູ່ເດີເນາະ ສ່ຳນີ້ກະພໍດີຢູ່ພີ່ນ້ອງເນາະ ສອງຫ້ອງກະກວ້າງແລ້ວ ສ່ຳນີ້ກະຫຼາຍຫ້ອງຫຼາຍກະບໍ່ໄຫວເດ້ພີ່ນ້ອງເນາະ. ອັນນີ້ກະໄວ້ຮັບແຂກທາງນອກ. ແມ່ນ. ກວ້າງ. ທາງນອກນີ້ກະພໍໄດ້ມີບ່ອນນັ່ງ ເວລາແຂກຄົນເພິ່ນມາເນາະ ເພິ່ນມາແວ່ ກະພໍໄດ້ນັ່ງ ມີສາອີ່ຫຍັງເຮົາປູກະໂລກະຄັກ ກວ້າງແລ້ວ ສ່ຳນີ້ກະກວ້າງ. ປ້າ ບັດເພິ່ນປູກະໂລໃສ່ແຮງງາມ ແຮງກວ້າງ ແຮງແນມເບິ່ງເປັນຕາກວ້າງໆ ບັດນີ້. ທາງພຸ້ນກະພີ່ນ້ອງເພິ່ນພາກັນມາຢູ່ປະມານຈັກຫຼັງຄາເຮືອນ ໜຶ່ງເນາະ ໜຶ່ງຫຼັງຄາທີ່ວ່າເພິ່ນເຮັດແລ້ວເນາະ. ແມ່ນ ໂຕນີ້ເຮັດແລ້ວແລ້ວ. ໂຕອື່ນກະເພິ່ນຢູ່ເປັນກະຕູບອີ່ຫຍັງໄປກ່ອນ. ໂຕເພິ່ນເປັນກະຕູບ ທາງພຸ້ນກະເພິ່ນຕັ້ງເສົາເບິດແລ້ວລະ. ເອີ ຕັ້ງເສົາອີ່ຫຍັງໄວ້. ແມ່ນ. ທາງນອກກະພີ່ນ້ອງ ແຜ່ນຊາຍນີ້ເພິ່ນກະສັ່ງມາໄວ້ ເພາະວ່າເວລາເພິ່ນເຮັດມັນຈັ່ງງ່າຍຫັ້ນນະ. ເປັນຊາຍລະອຽດ. ແມ່ນ ຊາຍລະອຽດ ມັນຈັ່ງບໍ່ໄດ້ ຮ້ອນ ມັນຮ້ອນ ຮ້ອນກະບໍ່ຍາກ. ມັນຊິເປັນເມັດນ້ອຍໆ ເພາະເພິ່ນຮ້ອນ. ຊ່ວງຍາມຝົນໄດ້ຮ້ອນຍາກເນາະ. ແມ່ນ ຍາມຝົນ ຮ້ອນບໍ່ໄດ້. ຍາມນີ້ເຮົາກະຄືກັນ ເພິ່ນຊິໄດ້ຮ້ອນໃສ່ນ້ຳ ເພາະວ່າຊາຍເອົາຂຶ້ນມາຈາກນ້ຳໃໝ່ໆ ເພິ່ນມາສົ່ງມັນຊິປຽກ. ແມ່ນແຫຼະ ຕ້ອງໄດ້ຮ້ອນ. ເພິ່ນກໍຮ້ອນໃສ່ກະຖາງນັ້ນແຫຼະ ກະຖາງຂຽວໆ. ທາງນີ້ກໍເພິ່ນກໍເຮັດເຮືອນຄືກັນ ທາງຂ້າງ ທາງນີ້ແຮງໃກ້ເນາະ. ແມ່ນ ຫຼັງໃຫຍ່ແຮງເລີຍພີ່ນ້ອງ ເພິ່ນຫຼັງໃຫຍ່ຄັກ. ເສົານີ້ເພິ່ນຫັກກະໂບກໄດ້ເຄິ່ງໜຶ່ງ. ຢູ່ຄົນລະອັນຂ້າງກັນພີ່ນ້ອງເນາະ ໃດກໍແວ່ມາເຮືອນອ້າຍພີ່ນ້ອງ ມື້ນີ້ກໍໄດ້ເນາະ ເຮົາກໍ ແມ່ນ ຍັງບໍ່ທັນພາກັນກິນເຂົ້າສ່ຳໃດນີ້ນະ. ຍັງ. ແມ່ນ ມາແວ່ພີ້ກ່ອນ. ມາແວ່ຊະກ່ອນ ເພາະວ່າເພິ່ນບໍ່ຢູ່ ເພິ່ນອອກໄປນອກ ໄປວຽກນອກ ເຮົາກໍເລີຍເຂົ້າມາເບິ່ງແທນ. ມີແຕ່ ໂດຍ ພາກັນເລາະເບິ່ງຈັກໜ້ອຍກ່ອນ ເຮົາກໍໄດ້. ແມ່ນ. ດິນຊາຍກໍສາບກອງ ສວຍເນາະພີ່ນ້ອງ ອັນນີ້ກໍໄດ້. ໂດຍ ພາກັນມາເລາະພີ່ນ້ອງເອີຍ ມາເບິ່ງເຮືອນລຸງມື້ນີ້ກໍໄດ້ ແມ່ນ ວ່າໄປຮອດໃສແລ້ວເນາະ. ແລ້ວແຫຼະ ເພິ່ນ ແມ່ນ ສາບແລ້ວທາງໃນຫ້ອງກະ ອັນນີ້ຊິເປັນຫ້ອງເນາະ ຫ້ອງເພິ່ນ ເຂົ້າມາໃນຫ້ອງພີ່ນ້ອງ ກະຊິງຽບໆໃນຫ້ອງ ແມ່ນ ຢູ່ໃນຫ້ອງ ເພິ່ນເຮັດສອງຫ້ອງພີ່ນ້ອງເອີຍເນາະ ງາມ ສອງຫ້ອງກະ ໂອ້ ສ່ຳຊິຢູ່ແລ້ວສອງຫ້ອງກະ ສ່ຳຊິຢູ່ນະ ແມ່ນ ພີ່ນ້ອງ ກວ້າງຂວາງແລ້ວສ່ຳນີ້ກະເນາະ ຫ້ອງ ອັນນີ້ເພິ່ນຊິໄວ້ເຄື່ອງ ແມ່ນ ໄວ້ເຄື່ອງໄວ້ຂອງພີ່ນ້ອງ ເພາະວ່າຍັງບໍ່ທັນແລ້ວເນາະ ກະຊິເພິ່ນກະ ແມ່ນ ສາບແລ້ວເປັນທີ່ຮຽບຮ້ອຍແລ້ວບາດນີ້ ໂດຍ ໂດຍ ມີແຕ່ວ່າຄລິບນີ້ບ່າວເກັ່ງກະຊິຂໍຈົບຄລິບລົງພຽງເທົ່ານີ້ແຫຼະພີ່ນ້ອງເອີຍ ໂດຍ ສຳລັບຄລິບນີ້ບ່າວເກັ່ງກໍຂໍກ່າວຄຳວ່າສະບາຍດີເດີພີ່ນ້ອງເດີ.